ຖາມເຈົ້າຂອງຊ່ອງ ໄປຕໍ່ຫຼືພໍແຄ່ນີ້? ຈິດສະໜາ ແຟນເຟຣນລີ ແຟນເຈົ້າເຟຣນລີກັບ ໄປຕໍ່ ເພດກົງຂ້າມ. ຮະ? ໄປຕໍ່ ໄປຕໍ່ ດຽວກໍໄປຕໍ່. ເອົ້າ ເຟຣນລີເດ້. ກໍແຟນກູເຟຣນລີ ແຟນກູແບບເຂົ້າສັງຄົມໄດ້ໄງ. ແຟນບໍ່ໃຫ້ກວດໂທລະສັບ. ບໍ່ໄປຕໍ່. ຍ້ອນ? ເອົ້າ ມັນຕ້ອງໄດ້ເຂົ້ານຳກັນທຸກຄົນ ມັນຕ້ອງໄດ້ແບບຮູ້ຄວາມລັບກັນ. ເຂົ້າ BCL One ເຂົ້າເຟສບຸກ ເຂົ້າຢູທູບ ເຂົ້າອິນສະຕາແກຣມ ເຂົ້າກູເກີນ ຕ້ອງກວດເບິດ ຕ້ອງກະຈ່າງໃສຄົບ. ເອີ ແປກໆນະ. ແຟນມີໝູ່ຜູ້ຍິງສະໜິດ. ໄປຕໍ່ ໄປຕໍ່. ແຟນກູກໍມີໝູ່ສະໜິດ ແລ້ວກໍໄປກິນເຂົ້ານຳກັນສອງຄົນນຳ. ເຮີ້ຍ ເອົາແທ້. ເອີ ແທ້. ແຟນໄດ້ກິນເຂົ້າກັບໝູ່ສະໜິດ ສອງຄົນ. ເອີ ສອງຄົນ. ເອີ ໄປຕໍ່ ໄປຕໍ່. ເຈົ້າ ເອົາ ແລ້ວກູເຮັດຫຍັງໄດ້ແດ່? ກູອອກມາບໍ່ໄດ້. ແຟນມັກກິນເຫຼົ້າ ກິນເບຍ. ໄປຕໍ່ ໄປຕໍ່ ກິນນຳຄືກັນ ກິນນຳຄືກັນ. ກິນທ່ອມສູບຢາ. ກິນທ່ອມສູບຢາ ບໍ່ໄປຕໍ່. ແຟນມັກຊວນເຮົາໄປອອກກຳລັງກາຍ. ໄປຕໍ່. ແຟນບໍ່ມັກອອກໄປຫຼິ້ນ ແບບເຮົາຊວນໄປກໍບໍ່ໄປ. ໄປຕໍ່ ໄປຕໍ່. ບໍ່ໄປເລີຍເດ້ ຊວນໄປກໍບໍ່ໄປເລີຍເດ້. ເອີ ເຂົາເຈົ້າຢາກຢູ່ໃນຫ້ອງໄງ. ແຕ່ເຮົາຢາກໄປນຳແຟນນະ ແຕ່ແຟນເຮົາບໍ່ໄປນຳ. ຖ້າສົມມຸດແບບເຮົາຢູ່ນຳກັນສອງຄົນ ແລ້ວກໍເຮົາຊວນເຂົາເຈົ້າອອກໄປ ແລ້ວເຂົາເຈົ້າບໍ່ໄປກໍໄປຕໍ່. ຖ້າສົມມຸດເຂົາເຈົ້າຢູ່ຄົນລະບ່ອນກັບເຮົາ ແລ້ວເຮົາຊວນເຂົາເຈົ້າອອກໄປ ແລ້ວກໍປະຕິເສດ ປະຕິເສດບໍ່ໄປຕະຫຼອດຊີ້ນະ ເຮົາກໍບໍ່ໄປຕໍ່. ຕະຫຼອດ ຕະຫຼອດເລີຍກໍບໍ່ໄປ. ແຟນຕິດເກມ. ໄປຕໍ່. ດີຄັນຕິດຍິງວ່ະ. ຢ່າງໜ້ອຍມັນບໍ່ມີເວລາແບບໄປລົມນຳຜູ້ສາວ. ແຟນຕິດທ່ຽວ ຕິດຫຼິ້ນ. ຊວນເຮົາໄປນຳບໍ່ລະ?